ບັນຍາກາດທີ່ແຄມຄານນະຄອນຫຼວງພະບາງເນາະ ຍັງມີການກໍ່ສ້າງຕັນເຈື່ອນ ກັ້ນຕາຝັ່ງແຄມແມ່ນ້ຳຄານ. ສ້າງຕັນເຈື່ອນ. ມື້ນີ້ອາກາດໜາວເນາະ ອຸນຫະພູມລົດລົງ ແຕ່ມື້ນີ້ມີແດດ ກໍເລີຍເຮັດໃຫ້ອາກາດອົບອຸ່ນເນາະ. ຊ່ວງນີ້ກໍມີການກໍ່ສ້າງທຸກໆມື້ເນາະ ບໍ່ມີການຢຸດພັກ ບໍ່ມີແນວໂນ້ມວ່າມັນຈະແລ້ວໄວໆນີ້ເນາະ. ອັນນີ້ກໍຄືແພເນາະ ລຳລຽງດິນເນາະ ເພື່ອຈະເອົາໄປໃສ່ແຖວອັນນ່າ ຕາຝັ່ງເນາະ. ໜ້າຈະມີການເຮັດທາງຍ່າງທັງສອງຝັ່ງເນາະ ຝັ່ງນັ້ນ ຝັ່ງນີ້ເນາະ. ໜ້າຈະເປັນເຮັດທາງຍ່າງ ແລ້ວກໍໜ້າຈະປູກດອກໄມ້ໃສ່ເພື່ອປະດັບປະດາເນາະ ເພາະວ່າບຸນຊ່ວງເຮືອເນາະ ປີໜ້າເດືອນ 9 ເນາະ ໜ້າຈະມີດອກໄມ້ ແລ້ວກໍມີຕົ້ນໄມ້ເຕັມແລ້ວເນາະ ເຮັດໃຫ້ມີສີສັນຫຼາຍຂຶ້ນເນາະ ແລ້ວກໍຈະເປັນຈຸດທີ່ປະຊາຊົນຈະໄດ້ມານັ່ງເບິ່ງການແຂ່ງຂັນຊ່ວງເຮືອເນາະ ໄດ້ມີສະຖານທີ່ທີ່ສະດວກສະບາຍຫຼາຍຂຶ້ນເນາະ.